ຂ້ານ້ອຍຊື່ນາງ ຕີນາ ອາຍຸ 16 ປີ ຢູ່ບ້ານທ່າຫຼວງ. ກ່ອນອື່ນຂໍກາບໄຫວ້ຄຸນພະລັດຕະນະໄຕ, ຂໍນ້ອມນະມັດສະການແດ່ພະອາຈານ ຕິທານ ນະວະປຸດໂຕ ພ້ອມດ້ວຍສາມະເນນ, ນັບຖືຮັກແພງມາຍັງແມ່ຂາວ ແມ່ຊີ, ສຸກສະບາຍດີມາຍັງໝູ່ເພື່ອນເຍົາວະຊົນ ຜູ້ໃຝ່ສຶກສາທຳ. ຂ້ານ້ອຍຮູ້ສຶກດີໃຈຫຼາຍທີ່ໄດ້ມາປະຕິບັດທຳຢູ່ແຫ່ງນີ້. ພະອາຈານຍັງໄດ້ສອນກ່ຽວກັບພຸດທະປະຫວັດ, ໄດ້ນັ່ງສະມາທິ, ຍ່າງຈົງກົມ ແລະ ຮຽນກ່ຽວກັບຮີດຄອງປະເພນີຂອງລາວເຮົາ ຄື ຮີດ 12 ຄອງ 14 ຂອງຊາວພຸດເຮົາ. ທ້າຍສຸດນີ້ ຂໍອວຍພອນໄຊໃຫ້ແດ່ພະອາຈານ ຕິທານ ນະວະປຸດໂຕ, ສາມະເນນ, ແມ່ຂາວ, ແມ່ຊີ ແລະ ໝູ່ເພື່ອນເຍົາວະຊົນ ຜູ້ໃຝ່ສຶກສາທຳ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເປັນຮົ່ມໂພໄຊແກ່ລູກຫຼານ ແລະ ຈະເລີນງອກງາມດ້ວຍທຳສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ດ້ວຍເທີ້ນ. ສາທຸ. ເລີ່ມໃໝ່.